ກາບສະບາຍດີພີ່ນ້ອງປ້ອງປາຍໝົດສຸຜູ້ສຸຄົນ. ມື້ນີ້ສາວໝີກໍຊິພາພີ່ນ້ອງໄປຫົນເຂົ້າຊ່ອຍແມ່ຢູ່ນາເນາະ. ຫຼັງຈາກເຮົາເລີກໂຮງຮຽນແລ້ວ ເຮົາກໍຈະໄປຫົນເຂົ້າ ກ່ຽວເຂົ້າຊ່ອຍແມ່ຢູ່ນາເນາະທຸກຄົນ. ນາກໍຢູ່ເຄີບ້ານນີ້ແຫຼະເນາະທຸກຄົນເນາະ ໄກເຕີບຍ່າງໄປກະ ເຮົາໄປເບິ່ງກັນເລີຍເນາະທຸກຄົນເນາະ. ຫຼັງຈາກເລີກໂຮງຮຽນກະ ສາວໝີກໍມາຫົນເຂົ້າຢູ່ນາເນາະທຸກຄົນເນາະ. ເຂົ້າທີ່ກ່ຽວໄວ້ ພໍ່ກັບແມ່ກ່ຽວໄວ້. ອັນແບະນີ້ຢູ່ນີ້ກໍຄືກະສອບແຍງກັບກະສອບແຜ່ຢາງເນາະທຸກຄົນເນາະ ມາປົກເຂົ້າຢ້ານຝົນຕົກຫ້ຳ ມືດຝົນຢູ່ເນາະທຸກຄົນເນາະ. ເລີກໂຮງຮຽນແລ້ວກໍມານາເນາະທຸກຄົນເນາະ ບໍ່ໄດ້ຢູ່ບໍ່ໄດ້ພັກ ເຮືອນນະບໍ່ມີຜູ້ເຮັດວຽກເນາະ. ແມ່ມາກ່ອນລະ ສ່ວນເຮົາກໍມານຳຫຼັງ ເລີກໂຮງຮຽນແລ້ວກໍມານຳຫຼັງເນາະ. ຕອນນີ້ສາວໝີກໍໄດ້ມາຮອດທົ່ງນາແລ້ວທຸກຄົນເນາະ. ນາສາວໝີກໍຢູ່ພຸ້ນແຫຼະ ຍັງບໍ່ທັນຍ່າງຮອດເນາະ. ນີ້ທົ່ງນາບ້ານເຮົາ ນີ້ທຸກຄົນ. ຕອນນີ້ສາວໝີກໍໄດ້ມາຮອດນາແລ້ວທຸກຄົນ. ແມ່ເຮົາມາກ່ອນ ກໍຫົນທ່າກໍໄດ້ຫຼາຍແລ້ວເນາະ. ອັນນີ້ແມ່ນເຂົ້າທີ່ກ່ຽວແລ້ວເນາະທຸກຄົນ ໂຕອັນຂຽວໆນັ້ນກໍຍັງບໍ່ທັນແກ່. ນີ້ ຢູ່ນີ້ແຫຼະ. ບັນຍາກາດຮອບໆທົ່ງນາເນາະ. ໂອ້ຍ ອາກາດຍາມແລງ ອາກາດດີເນາະ. ມືດຄຶ້ມຢູ່ພີ່ນ້ອງເອີຍ ຝົນຄືຈະຕົກເນາະ ເອົາໆ. ອັນນີ້ແມ່ນກົກມະຂາມ ມາເປັນດົກເລີຍເນາະທຸກຄົນເນາະ. ເບິ່ງ ກະປູດຢູ່. ກິນສົ້ມຄັກ. ມື້ໜ້າສາວໝີຊິມາກິນສົ້ມມະຂາມສູ່ທຸກຄົນເບິ່ງເນາະ. ກອງນຳນີ້ແຫຼະ. ອັນນີ້ແມ່ນເຂົ້າທີ່ແມ່ເຮົາຫົນມາແລ້ວເນາະທຸກຄົນ. ອັນນີ້ແມ່ນເຂົ້າດອນເນາະທຸກຄົນເນາະ ກ່ຽວກ່ອນໝູ່ເນາະ. ໂຕຂຽວໆນັ້ນກໍແມ່ນເຂົ້າກາງ ເຂົ້າໜຽວມະລິ ຍັງບໍ່ທັນກ່ຽວ. ຫົນກັບແມ່ສອງຄົນເນາະທຸກຄົນເນາະ. ອັນນີ້ແຫຼະເນາະພີ່ນ້ອງ ເຂົ້ານາສາວໝີກະມີສາມແນວເຂົ້າ ມີທັງເຂົ້າໜຽວມະລິ ແລ້ວກະເຂົ້າ 11 ເນາະ. ໂຕນີ້ແມ່ນເຂົ້າ 11 ເນາະ ອັນນັ້ນແມ່ນເຂົ້າໜຽວມະລິສອງແລ້ວນະ. ຈັກໜ້ອຍກໍໄດ້ກ່ຽວແລ້ວເນາະທຸກຄົນເນາະ. ຕອນນີ້ແມ່ນສາວໝີກຳລັງຍ່າງເມືອຖຽງເນາະທຸກຄົນ. ອັນນີ້ແມ່ນກົກໝາກກະຖິນເນາະ. ນີ້ ໂຕນີ້ເຂົ້າສຸກແລ້ວເນາະທຸກຄົນເນາະ. ອັນນີ້ກໍແມ່ນຖຽງນາສາວໝີເນາະທຸກຄົນ. ນີ້ແຫຼະຖຽງນາເຮົາກໍໄດ້ ບໍ່ໃຫຍ່. ອັນນີ້ກໍແມ່ນນ້ຳຫ້ວຍເນາະທຸກຄົນ ຫ້ວຍນ້ອຍໆ ຫ້ວຍຄຳບອນເນາະ. ນີ້ເນາະພີ່ນ້ອງ ເຂົ້ານາເຮົາກະ ເຂົ້າສຸກແລ້ວເນາະທຸກຄົນ. ເຮົາກໍຊິກ່ຽວເຮືອນີ້ເນາະທຸກຄົນ. ຫຼັງຈາກເຮົາຫົນເຂົ້າແລ້ວ ແລ້ວເຮົາກໍຊິມາກ່ຽວເຂົ້າຕໍ່ເນາະ. ມາເດີພີ່ນ້ອງເດີ ກ່ຽວເຂົ້າເດີເນາະ. ບັນຍາກາດຕອນແລງໆ ຢູ່ທົ່ງໄຮ່ທົ່ງນາ ແລ້ວກະກ່ຽວເຂົ້າພ້ອມເນາະທຸກຄົນນີ້. ມາກ່ຽວເຂົ້າຊ່ອຍແດ່ເດີທຸກຄົນເດີ ເພື່ອວ່າງເດີ. ເບິ່ງທຸກຄົນເນາະ ບັນຍາກາດຕອນແລງໆ ຕາເວັນກຳລັງຈະຕົກດິນເນາະທຸກຄົນເນາະ. ເບິ່ງ ພຽງປາຍໄມ້ແລ້ວເນາະ. ບັດນີ້ເຮົາກໍໄປກ່ຽວເຂົ້າກັນເລີຍທຸກຄົນ. ຕອນນີ້ແມ່ນສາວໝີກຳລັງກ່ຽວເຂົ້າຢູ່ນ້ຳເນາະທຸກຄົນເນາະ. ແຈນີ້ນ້ຳອັ່ງ ນ້ຳຍັງບໍ່ທັນແຫ້ງເນາະທຸກຄົນ. ເຂົ້າບ່ອນນີ້ກໍໜັກເນາະທຸກຄົນ ຫຼືວ່າມະນັ້ນແຫຼະ ມັນເປັນມະໜັກ ເພາະວ່າຕອນນີ້ນ້ຳອັ່ງຕະຫຼອດ. ເຂົ້າກໍຈະເມັດໜັກ ມີນ້ຳໜັກເນາະທຸກຄົນ. ເຮົາກ່ຽວໄດ້ເຕັມກຳ ແລ້ວເຮົາກໍແປະໃສ່ອັນຕໍເຜິ້ງແບບນີ້ເລີຍເນາະທຸກຄົນເນາະ. ເຮົາບໍ່ໄດ້ແຜດ ເພາະວ່າເຮີນາມັນຍັງມີນ້ຳຢູ່ເນາະທຸກຄົນເນາະ. ນ້ຳແຫ້ງພຸ້ນແຫຼະ ເຮົາຍັງໄດ້ແຜດ ແຜດເປັນແຖວເປັນແຖວໄປເນາະທຸກຄົນ. ນີ້ທຸກຄົນເນາະ. ມາເດີພີ່ນ້ອງ ມາກ່ຽວເຂົ້າຊ່ອຍສາວມີເນາະ. ນີ້ທຸກຄົນ ສາວມີກໍກ່ຽວເຂົ້າຜູ້ດຽວ ເຮີນີ້ແຫຼະເນາະ ຜູ້ດຽວ. ແມ່ກໍປົກເຂົ້າຢູ່ ແມ່ຍັງບໍ່ທັນປົກເຂົ້າແລ້ວເນາະທຸກຄົນ. ສາວມີກໍມາກ່ຽວກ່ອນເນາະ. ກ່ຽວແລ້ວເຮົາກໍແປະໃສ່ຕໍເຜິ້ງແນວນີ້ເນາະທຸກຄົນເນາະ ເພາະວ່າເຮີໜ້າເຮົານ້ຳຍັງບໍ່ທັນແຫ້ງເນາະ ຝົນດີ. ນີ້ ເຮົາກໍແປະໃສ່ກົກເຂົ້າແບບນັ້ນ ຢ້ານມັນຕົກ ຫຼືວ່າໂຕເລີຢູ່ເຄີຄັນນາ ເຮົາກໍແປະໃສ່ຄັນນາເນາະທຸກຄົນເນາະ. ມາເດີພີ່ນ້ອງເດີ ມາກ່ຽວເຂົ້າຊ່ອຍສາວມີເດີ. ນີ້ທຸກຄົນ ມາເດີພີ່ນ້ອງເດີ ມາກ່ຽວເຂົ້າເດີ. ເຮົາກໍເອົາກ່ຽວ ກ່ຽວ ກ່ຽວເລີຍທຸກຄົນນີ້. ເຮົາໄດ້ເຕັມກຳແລ້ວ ເຮົາກໍມາເອົາເຕາະມັດເນາະທຸກຄົນເນາະ. ເຕາະກໍສາວມີຂັດໃສ່ແອວເນາະ ແລ້ວກໍເຮົາກໍກິ້ວ ກິ້ວ ກິ້ວ ມັດແລ້ວ ແລ້ວກໍເຮົາກໍແປະໄວ້ໃສ່ຕໍເຜິ້ງຄືເກົ່າເນາະທຸກຄົນ. ແລ້ວ ແລ້ວເຮົາກໍກ່ຽວຕໍ່ເລີຍເນາະທຸກຄົນເນາະ ຈົນມັນແລ້ວພຸ້ນແຫຼະ. ຕອນນີ້ແມ່ນສາວມີກ່ຽວຢູ່ຜູ້ດຽວເນາະທຸກຄົນເນາະ. ແມ່ຍັງບໍ່ທັນມາເນາະທຸກຄົນເນາະ ປົກເຂົ້າຍັງບໍ່ທັນແລ້ວເນາະທຸກຄົນ. ເຮົາກໍກ່ຽວຖ້າເລີຍເນາະ. ສາວມີກໍກ່ຽວເຂົ້າຢູ່ຜູ້ດຽວງາມໆ ພີ່ນ້ອງເອີຍ ບໍ່ມີຜູ້ແອ່ນເນາະ. ມາເດີພີ່ນ້ອງເດີ ເຜີວ່າງກໍມາຊ່ອຍແດ່ເດີ. ກ່ຽວຜູ້ດຽວນານແລ້ວເນາະທຸກຄົນເນາະ ຫຼາຍຄົນໄຄແດ່. ນີ້ເນາະທຸກຄົນເນາະ ເຂົ້າເຮົາກໍຈະປະມານນີ້ແຫຼະ. ເລີ່ມຄ່ຳແລ້ວເນາະທຸກຄົນ ນີ້ມືດແລ້ວເນາະ. ເຮົາຢາກກ່ຽວເຂົ້າແລ້ວ ເຮົາກໍມາເຊີແຍງເນາະ ເຊີຕິບເຊີຕ້ອນແຫຼະເນາະ. ເຮົາຫຍິບແຍງແລ້ວກໍເຮົາກໍມາເຊີເນາະທຸກຄົນ ເຊີເອົາປາ. ມື້ໜ້າສາວມີຊິພາທຸກຄົນມາຢາມເບິ່ງເນາະ ວ່າມັນລະຖືກບໍ່. ມື້ນີ້ເຮົາກຳລັງເຊີເນາະ. ເຮົາຍັງເນາະທຸກຄົນ ນ້ຳໄຫຼລົງຫ້ວຍເນາະນີ້ ຫ້ວຍແຄມນາສາວມີນີ້ແຫຼະເນາະ ໄຫຼລົງມາແຕ່ເຮີນາພຸ້ນແຫຼະ ນ້ຳກໍໄດ້. ແມ່ສາວມີເປັນຄົນຫຍິບເອງເນາະທຸກຄົນເນາະ ແຍງກະ ເຮົາຊື້ແຍງມາແລ້ວເຮົາກໍຫຍິບເປັນຕອນ. ຕອນນີ້ແມ່ນແມ່ສາວມີກຳລັງເອົາໄມ້ສີເນາະທຸກຄົນເນາະ. ເຮົາກໍຈະປັກແຍງເຊີດິນນີ້ແຫຼະເນາະ ເຮົາກໍເອົາໄມ້ເສັມເຊີເພື່ອໃຫ້ມັນແໜ້ນເນາະ. ວິທີຍ່າງກໍເຮົາກໍໃຊ້ໄມ້ເນາະທຸກຄົນເນາະ. ນີ້ ເຮົາເສັມແຫຼມໆນີ້ກໍເຮັດເປັນຂໍ້ເກາະໄວ້ເນາະ ເພື່ອບໍ່ໃຫ້ມັນໄຫຼໄປ. ໄມ້ນີ້ເຮົາກໍຕັດເປັນຂໍ້ເນາະທຸກຄົນເນາະ ລັກສະນະແບບນີ້ເລີຍ. ນີ້ເນາະທຸກຄົນ ຕອນນີ້ເຮົາກໍໄດ້ເຊີເປັນທີ່ຮຽບຮ້ອຍເນາະ. ຖ້າມື້ຝົນຕົກ ນ້ຳແຫ້ງເຮົາກໍຈັ່ງມາຢາມເນາະ. ຍ່າງແລ້ວກໍປະມານນີ້ເລີຍເນາະທຸກຄົນ. ຈາກເຮົາຍ່າງແຍງແລ້ວ ເຮົາກໍໂມ້ເນາະທຸກຄົນເນາະ. ຕອນນີ້ດຽວຄ່ຳເຕີບແລ້ວເນາະ ມືດແລ້ວ ເລີ່ມມືດແລ້ວ. ຕອນນີ້ແມ່ນສາວມີກັບແມ່ກຳລັງຍ່າງເມືອເນາະທຸກຄົນເນາະ ຍ່າງເມືອບ້ານໃນພຸ້ນລະ. ອາກາດດີເນາະທຸກຄົນເນາະ ລົມພັດເຢັນໂຈຍໆ. ຍ່າງເມືອຄືເກົ່າເນາະທຸກຄົນ. ແມ່ຈອດລົດໄວ້ຢູ່ບ້ານເນາະ ຢູ່ເຮືອນໂພກນີ້ແຫຼະ. ຕອນນີ້ກໍມາຮອດບ້ານແລ້ວ. ມາເຍາະເຂົ້າລະ ມາເຍາະເຂົ້າ ເຍາະດຶກພຸ້ນລະ ຍັງຫຼາຍເອີຍຢູ່ໄດ໋. ອັນກີ້ນີ້ແມ່ນພີ່ຖາມເນາະວ່າກ່ຽວເຂົ້າໄດ້ແລ້ວລະບໍ່ເນາະ. ອັນນີ້ເດ້ເນາະທຸກຄົນເນາະ ລົດເຮົາກໍ ໂອ້ຍ ລົດເຖົ້າແລ້ວເນາະ. ແມ່ຈອດລົດໄວ້ຢູ່ເຮືອນໂພຢູ່ບ້ານນີ້ເນາະທຸກຄົນເນາະ. ໄປ ເຮົາຂຶ້ນໄປເບິ່ງອີ່ໂພໄດ້ເພິ່ນເຫຼືອກິນແລງເນາະ. ເຮັດໄປເລີຍແມ່ນີ້ນະ. ນີ້ມີເພິ່ນກຳລັງແຕ່ງຂັນເນາະ. ເປັນຫຍັງເລີຍໂພ? ໄອ້ ເຊີນ້າບ່າວ. ເບິ່ງໄປຖາມເບິ່ງນ້າບ່າວກ່ອນເນາະທຸກຄົນເນາະ ເພິ່ນມີສະບາຍ ເພິ່ນໄຂ້ແດ່ລະບໍ່? ເປັນແນວໃດນ້າບ່າວ? ດີລະບໍ່? ໂອ້ຍ ນ້າບ່າວເຮົາກໍນອກແລ້ວເນາະ ເພິ່ນບໍ່ສະບາຍເນາະ. ອັນນີ້ແມ່ເຖົ້າເນາະທຸກຄົນ. ກິນເຂົ້າແລງກັບເພິ່ນນີ້ນະ. ໂອ້ຍ ເພິ່ນໄດ້ໝົກປານ້ອຍເນາະທຸກຄົນເນາະ. ອັນນີ້ເດ້ເນາະທຸກຄົນເນາະ ເຮືອນໂພເຖົ້າສາມີກັນເນາະ. ອັນນີ້ກໍແມ່ນຊານນະທຸກຄົນ. ໄປເດີ ບັດນີ້ເຍາະເຂົ້າລະ. ນີ້ເຮົາກໍເມືອແລ້ວເນາະທຸກຄົນເນາະ ຫິວເຂົ້າແລ້ວ ເຍາະເຂົ້າແລ້ວ ມາກິນເຂົ້າຢູ່ເຮືອນເນາະ. ເຮົາກໍຂີ່ລົດຈັກເອົາເນາະທຸກຄົນເນາະ ເມືອເຮືອນເນາະ ບໍ່ໄດ້ຢູ່ຈຸ່ມເນາະ. ລົດກໍມີແວ່ນຂ້າງດຽວເນາະທຸກຄົນ. ລົດຊອກ ແລ່ນເຂົ້າເປີດໃນຕຸ້ຍ ເງິນປ່ຽນກໍບໍ່ມີເນາະ ຂ້າງດຽວກໍແຕກຊ້ຳໆເດ້ພີ່ນ້ອງເບິ່ງ. ຢ່າມັນເນາະພີ່ນ້ອງເນາະ ມີເງິນເຮົາຄ່ອຍປ່ຽນໃໝ່ເນາະ. ດຽວເຮົາແວະຊື້ແນວກິນກ່ອນເນາະທຸກຄົນເນາະ ບໍ່ມີແນວກິນເມືອຮອດເຮືອນເລີຍ. ທາງເມືອກໍຊຶ້ງແວະຊື້ຂອງກິນເນາະທຸກຄົນເນາະ ຫິວເຂົ້າລະ ມີແນວກິນ ຈາມເນາະ. ນີ້ແມ່ຄ້າເພິ່ນກຳລັງຊຽມຢູ່. ຫຼັງຈາກຊື້ແນວກິນແລ້ວກໍເມືອຕໍ່ເນາະທຸກຄົນເນາະ ໄດ້ແລ້ວ ໄດ້ຈາມສີ່ໄມ້ເນາະທຸກຄົນເນາະ ເມືອກິນເຂົ້າບາດນີ້. ຕອນນີ້ສາມີກໍໄດ້ມາຮອດເຮືອນແລ້ວເນາະທຸກຄົນເນາະ ບັດນີ້ເຮົາກໍໄປກິນເຂົ້າກ່ອນ. ສຳລັບຄລິບວິດີໂອນີ້ກໍຈົບພຽງເທົ່ານີ້. ກາບຂອບໃຈທຸກຄົນທີ່ຮັບເບິ່ງຮັບຊົມຈົນຈົບ. ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ສາມີເຮັດຄລິບຕໍ່ໄປແດ່ເດີ. ບາຍບາຍ ພົບກັນໃໝ່ໃນຄລິບຕໍ່ໄປເດີທຸກຄົນ.